ຂ່າວດ່ວນ ເກີດເຫດໂສກນາດຕະກຳ ດິນເຈື່ອນຊຸເອົາເຮືອນຊານປະຊາຊົນລົງໄປ, ປັດຈຸບັນນີ້ມີຜູ້ສູນຫາຍຕັ້ງວ່າເກົ້າຄົນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍຄລິບນີ້ ມີເລື່ອງລາວຂໍ້ມູນຂ່າວສານທີ່ກ່ຽວຂ້ອງກັບໄພພິບັດ ທ່ານຜູ້ຊົມ, ດັ່ງທີ່ພວກເຮົາເຈົ້າຂ້ອຍຮູ້ຈັກກັນດີ. ຄ່ຳຄືນມື້ແລງທີ່ຜ່ານມາໄດ້ເກີດພາຍຸລົມແຮງເຂົ້າຖະຫຼົ່ມທຸກພາກຢູ່ໃນປະເທດລາວຂອງພວກເຮົາ ແລະ ໜຶ່ງໃນນັ້ນກໍຢູ່ທາງເມືອງງາ ແຂວງອຸດົມໄຊ ທ່ານຜູ້ຊົມ. ເຫດການຄັ້ງນີ້ກໍຄືເກີດຂຶ້ນໃນຕອນປະມານ 1 ໂມງຕອນກາງຄືນຂອງວັນທີ 29 ເມສາ 2025 ນີ້ ໄດ້ເກີດເຫດດິນສະໄລເຈື່ອນຊຸເອົາເຮືອນປະຊາຊົນບ້ານລາດກຶມ ເມືອງງາ ແຂວງອຸດົມໄຊ ຈຳນວນສອງຫຼັງ ເຮັດໃຫ້ມີຜູ້ສູນຫາຍຈຳນວນເກົ້າຄົນ ທ່ານຜູ້ຊົມ. ຄິດວ່າເຫດການພາຍຸຖະຫຼົ່ມມັນຈະເກີດຂຶ້ນແຕ່ໃນນະຄອນຫຼວງວຽງຈັນມື້ວານນີ້ເທົ່ານັ້ນ, ບໍ່ແມ່ນ ທ່ານຜູ້ຊົມ. ຢູ່ໃນນະຄອນຫຼວງວຽງຈັນມື້ວານນີ້ກໍນ້ຳຖ້ວມຕາມຖະໜົນຫົນທາງຂຶ້ນສູງເປັນແມັດໆ ທ່ານຜູ້ຊົມເນາະ ແລະ ຍັງຢູ່ແຂວງອື່ນ. ແຕ່ວ່າຢູ່ໃນນີ້ ຢູ່ເມືອງງາ ຢູ່ບ້ານລາດກຶມນີ້ ໜ້າຈະໜັກໜ່ວງທີ່ສຸດເນາະ, ມີຜູ້ສູນຫາຍຈາກຝົນຕົກພາຍຸຖະຫຼົ່ມເອົາດິນ, ດິນເຈື່ອນມາຊຸເອົາເຮືອນ, ເຮືອນກໍໄຫຼລົງໄປໃສ່ຫ້ວຍຮ່ອງຄອງບຶງ, ໄຫຼລົງເຫວ, ຈຶ່ງກໍ່ໃຫ້ເກີດຄວາມເສຍຫາຍຍິ່ງໃຫຍ່ມະຫາສານ. ລາຍລະອຽດໃຫ້ພວກເຈົ້າໄປເບິ່ງຄລິບນີ້, ໄປຟັງຄລິບນີ້ສາກ່ອນ ຈາກການລາຍງານຈາກໂທລະພາບແຂວງອຸດົມໄຊ, ໄປຟັງກັນເລີຍ. ຈຳນວນສອງຫຼັງ ເຮັດໃຫ້ມີຜູ້ສູນຫາຍຈຳນວນເກົ້າຄົນ. ທ່ານ ໂປະ ນາຍບ້ານ ບ້ານລາດກຶມ ເມືອງງາ ແຂວງອຸດົມໄຊ ໄດ້ລາຍງານໃຫ້ຮູ້ວ່າ ໃນເວລາປະມານ 1 ໂມງປາຍ ໄດ້ເກີດເຫດມີຝົນຕົກໜັກ ເຮັດໃຫ້ຄູກັນນ້ຳຫ້ວຍສະຫຼອກ ທີ່ບໍລິສັດກໍ່ສ້າງເສັ້ນທາງໄດ້ກັ້ນກັນນ້ຳ ຮັບແຮງດັນນ້ຳບໍ່ຢູ່ ແຕກໄຫຼຊຸເອົາເຮືອນປະຊາຊົນຈຳນວນສອງຫຼັງຢູ່ແຄມນ້ຳດັ່ງກ່າວ ເຮັດໃຫ້ມີຜູ້ສູນຫາຍຈຳນວນເກົ້າຄົນ ຄື ທ້າວ ອຸ່ນຄຳ ອາຍຸ 70 ປີ, ທ້າວ ຈັນຄຳ ອາຍຸ 45 ປີ, ນາງ ສາດ ອາຍຸ 37 ປີ, ນາງ ທອງ ອາຍຸ 35 ປີ, ທ້າວ ດອນ ອາຍຸ 30 ປີ, ທ້າວ ສົມພົງ ອາຍຸ 3 ປີ, ນາງ ພູ ອາຍຸ 5 ປີ, ນາງ ໝອນ ອາຍຸ 5 ປີ, ນາງ ເມົາ ອາຍຸ 60 ປີ, ເຊິ່ງຄາດວ່າຜູ້ສູນຫາຍຈຳນວນເກົ້າຄົນດັ່ງກ່າວ ແມ່ນຖືກມວນນ້ຳ ແລະ ດິນກວາດຊຸລົງສູ່ແມ່ນ້ຳຂອງ. ໃນປັດຈຸບັນ, ອົງການປົກຄອງເມືອງງາ ແລະ ອົງການຈັດຕັ້ງບ້ານ ພາກສ່ວນທີ່ກ່ຽວຂ້ອງ ພວມເລັ່ງຊອກຄົ້ນຫາຜູ້ສູນຫາຍ. ໂຮງຮຽນລາດກຶມເດີ. ອັນນີ້ເປັນຫ້ອງອາຫານນັກຮຽນ. ນີ້ຄອບຄົວພໍ່ເຖົ້າໃນເດີນີ້ນະ ບໍ່ມີຫຍັງເລີຍ ຍັງເຫຼືອແຕ່ເສົາດຽວ. ເຫຼືອແຕ່ເສົາດຽວເດີ.